ມີເມນູດິບໆ ແລ້ວກະເປັນເມນູຂອງເປັດນັ້ນເອງ. ມື້ນີ້ນ້ອງກະຊິມາປະສົມເລືອດ ວ່າຊິເປັນຈັ່ງໃດ ຊິເປັນຫຼືບໍ່ເປັນນັ້ນກະຢູ່ທີ່ຂັ້ນຕອນນີ້ລະເນາະ. ຫຼັກໆກະຊິມີນ້ຳປາເນາະ ບໍ່ໃຫ້ເບິ່ງໂລໂກ້ເດີ້ ເພິ່ນບໍ່ໄດ້ສະປອນເຊີ. ນ້ຳດື່ມນີ້ຄືຊິເຫັນລະເນາະ ກະຄືນີ້ ເອົານ້ຳດື່ມໃສ່ແລ້ວເຮົາຄ່ອຍໄປປຸງອີກ. ເປັດຢູ່ທີ່ 4 ຫາ 5 ໂລ ດຽວໄພລິນຊິປະສົມນ້ຳ ນີ້ກະຄືແປດເນາະ ແລ້ວກະນ້ຳປາຫ້າເນາະ ຫຼືວ່າຫົກນັ້ນເອງ ຫົກ ແປດ. ຖ້າໃຫຍ່ຂຶ້ນໄປອີກໜ້ອຍໜຶ່ງກະຊິແມ່ນຫ້າຕໍ່ເຈັດເນາະ. ລອງເອົາຫົກແປດເບິ່ງ. ມາລະ ສູດເຮັດເລືອດແປງຂອງທາງພີ່ນ້ອງທາງ ສປປ ລາວ ເດີຄັບພີ່ນ້ອງ. ອັນນີ້ມືອາຊີບຫຼັກມາເລີຍນະຄັບເນາະ. ເອົານ້ຳປາລົງໄປກ່ອນ ໜຶ່ງບ່ວງ. ຕວງກ່ອນເດີພີ່ນ້ອງເດີ. ສອງ ສາມ ສີ່ ຫ້າ ຫົກ ພໍແລ້ວ ຫົກບ່ວງ. ແປດນີ້ກໍຄືນ້ຳປາ. ແມ່ນ ນ້ຳປາຫົກ ນ້ຳກໍຕ້ອງແປດ. ອັດຕາສ່ວນນີ້ພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອເຄ ດຽວເຮົາກະຊິໄປເອົາເລືອດ ຂັ້ນຕອນເອົາເລືອດມາຖ່າຍໃຫ້ເບິ່ງເດ້ ຕ້ອງຄົນກ່ອນເດ້ ດຽວມັນຊິບິນ. ໄດ້ແລ້ວພີ່ນ້ອງນີ້. ນ້ຳມັນບໍ່ໃສ່ບໍ່? ບໍ່ໃສ່. ຮະ? ບໍ່ໃສ່ ບໍ່ໃສ່ ມັນເປັດມັນຊິອອກເອງ. ແປັບ. ໃສ່ ເອົາຢູ່ບໍ່ນ້ຳມັນນະ? ມີນ້ຳມັນມະກອກ ນ້ຳມັນນະ ໃສ່ນ້ຳມັນເປັດ. ໂອເຄ. ສຸກກ່ອນເນາະ. ໂດຍ ລວນໃຫ້ສຸກ. ດຽວຍັງຊິເອົາໃສ່ຢ່າງໜຶ່ງເດ້ພີ່ນ້ອງ ທາງຊ່ອງບ່າວເພັດໂຄສະພານ ຍັງຜົງເອລຊາ. ລວນໃຫ້ມັນສຸກໜ້ອຍໜຶ່ງກ່ອນ. ວ່າຕ້ອມເອົາຜົງແປ້ງນົວມັນ. ນີ້ ມັນຄືນ້ອຍແທ້ ມັນບໍ່ແມ່ນນີ້. ໂອ້ ຊື້ຢູ່ຮ້ານຄ້າມາຖອກໃສ່ໂລດໄດ໋ນີ້. ມັນເຫຼືອປະມານສອງຊ້ອນນີ້ແຫຼະ. ໃສ່ເບິດເລີຍ. ໃສ່ ຮະ? ຖອກໃສ່ເບິດເລີຍ. ອັນນັ້ນບໍ່ໄດ້ໃສ່ເດ້. ໃຜວ່າມັນບໍ່ໄດ້ແຊບຍ້ອນຝີມືນ້ອງຫຼ້າແລ້ວລະ. ບາດນີ້ພີ່ວ່າ ແມ່ນ ໃສ່ເລີຍ ໃສ່ຫຼາຍແຊບຫຼາຍເດ້. ພໍໄປ ຂະໜາດ ຄັນແຊບນີ້ບໍ່ຕ້ອງຖາມຫາ ລົ້ນແນ່ນອນ. ເຮັດຄືກັບລາບນີ້ແຫຼະ ແຕ່ຫາກບໍ່ໃສ່ເກືອ. ຄັນໃສ່ເກືອນີ້ເຄັມເດ້ພີ່ນ້ອງ ເຄັມຢ່າງແນ່ນອນ. ດຽວ ຄວາມເຄັມເຮົາຢູ່ໃນເລືອດ. ແມ່ນ ຄວາມເຄັມຢູ່ໃນເລືອດແລ້ວ ເຮົາກໍບໍ່ຕ້ອງເພີ່ມຕື່ມ. ຖ້າເລືອດນີ້ໄດ້ເປັນສົກເຫຼັກແທ້ແນ່ນອນ ເຄັມ. ມັນມີເຫຼືອແຕ່ອັນນີ້ທີ່ບັດນີ້. ບໍ່ໃສ່ອັນນີ້. ອັນນີ້ບໍ່ໃສ່ແມ່ນບໍ່? ໂອເຄຄັບ. ບໍລິການດີຂະໜາດເລີຍເນາະ. ບໍລິການດີ. ອັນນີ້ຂອງຂ້ອຍນີ້ເອົາໃສ່ລະບາດ. ເຊື້ອກັບແຕກຕ່າງເດ້ພີ່ນ້ອງ ບໍ່ແມ່ນຫຍັງ ມັນເສື້ອຂາວມັນຊິເໝືອນ. ອາດຊິເຫັນເສື້ອຄົນນີ້ລະເນາະ ບໍ່ແມ່ນຫຍັງເດ້ ຜືນເກົ່າ. ຝີມືເນາະ. ອະນຸຍາດວາງໝໍ້ກ່ອນ. ສູດຂອງທາງພີ່ນ້ອງທາງ ສປປ ລາວ. ອັນນີ້ຕົ້ນສະບັບເລີຍເດີພີ່ນ້ອງເດີ ຢ່າວ່າບ່າວເພັດເຮັດເອງເດີ. ເຊຟກະທະໄໝ້ມາເອງເດ້ບັດນີ້. ບໍ່ແມ່ນກະທະເຫຼັກ ແຕ່ກະທະໄໝ້. ກະທະຊອດເດ້. ຈາງງູ ຈາງງູ ຄັນຈາງງູ ໃສ່ພິກລົງໄປ. ໃສ່ບັກເຜັດລົງໄປ. ເຜັດ. ໃສ່ຫຼາຍໆກໍໄດ້ເດ້. ເຜັດກະດອກກະເດື່ອກໍຍັງເອີ້ນວ່າພິກຕິ. ແມ່ນ. ເອີ້ນບັກເຜັດ ພິກ ກໍຖືກແລ້ວ. ພິກຈັ່ງໃດ ກິນໄປກໍບໍ່ໄດ້ຮ້ອງວ່າພິກໆເນາະ ມັນກໍເຜັດ ເຜັດ ເນາະ. ບ່າວຜິງ ຫວັດດີພີ່ນ້ອງ. ຄັບ ສະຫວັດດີຄັບ. ແກ້ວ ມາພີ່ນ້ອງ ຂໍອະນຸຍາດ. ເອົາ ຈາງງູລະ ຫວັດດີພີ່ນ້ອງ ຍັງທັນໄດ້ຫວັດດີເຈົ້າຂອງ. ສະຫວັດດີຄັບ ຜົມຜູ້ພັນສະເນັກຄັບ. ໜຶ່ງ ສອງ ສາມ. ພີ່ນ້ອງ ສູດ ຊິຢືນເບິ່ງຢູ່ຫ່າງໆ. ອັດຕາສ່ວນຈັ່ງໃດນີ້? ເພິ່ນນັບຢູ່ພຸ້ນນະ. ຊິລົງ 10 ຊ້ອນ. ດຽວນ້ອງກະຊິເອົານ້ຳໃສ່ອີກຊາມໜຶ່ງເດີທຸກຄົນ ມັນຄ່ອຍຊິບໍ່ເຄັມ. ນ້ຳເປົ່າບໍ່ຄັບ? ແມ່ນ ບໍ່ແມ່ນເປົ່າລະ ນ້ຳດື່ມ. ໂອ້ຍ ໜຶ່ງ ເອົາມາຈາກຕູ້ເຢັນເລີຍບໍ່ນະ? ຈ້າ. ໂອ້ ບໍ່ໃຊ່ ບໍ່ແມ່ນນ້ຳ. ເປັນໄດລະ ຈ້າງໂງ່ ເປັນໄດລະ? ຂ້ອຍມາຖືກຂອງ ຂອງແທ້ ເຈີຄົນລັບມຸກທ່ານ ເປັນໄດລະ? ແປດ ຜູ້ພັນນະ ເປັນໄດ ຜູ້ພັນນະ? 10. ນີ້ບໍ່ຄືນດອກ ຢ່າຫຼັບຫຼົງ ມັນເຫ່ຍເດີ. ຫ້າມໄອເດີ ເພາະວ່າມັນຊິລືມ. ຢ່າກວນພ້ອມ ເພາະວ່າຊິຫຼົງ. ໄອຕິ ຈ້າງງູກໍລັບມຸກຢູ່ ຄັນຈ້າງງູ ລັບມຸກຈັ່ງໃດ? ບໍ່ແມ່ນຂົນສົ່ງແໝ່. ບໍ່ແມ່ນເຄີຣີ ບໍ່ແມ່ນບ້ານພວກອ້າຍເດ້. ເນຍ ເນຍ ເຄີຣີເດ້ເນາະ. ເອົາລົງເລີຍ. ແມ່ນໄປສະນີໂລກເດ້ ສະນີໂລກ. ໂອ້ ເພິ່ນກະໄວ້ເປະເລີຍເນາະ. ບໍ່ ໃສ່ອີກຢູ່. ຮະ? ແນ່ນອນຢູ່ ແນ່ນອນຢູ່. ຍັງບໍ່ແລ້ວອີກບໍ່? ຕ້ອງຕວງເດ້ ສອງ ໜຶ່ງ ຊ່ວງນີ້ ຈັງຫວະນີ້ ຄືເລືອດນີ້ ໜຶ່ງ ນ້ຳ ສອງ ຢ້ານມັນລົ້ນ ມັນຊິລົ້ນຖ້ວຍ. ມື້ໜ້າອ້າຍຊິເອົາຊິງມາໃຫ້ເດີ ສັ່ງເອົາ. ສາມ ຕົ້ນຕຳລັບມາເອງນີ້ ຮັບຮອງວ່າແຂງແກ່ນແທ້ ພີ່ນ້ອງເອີຍ. ເຮັດນີ້ເປັນລາບເລືອດ ເປັນລາບເລືອດ. ສຸກນີ້ ຂ້ອຍເຮັດນຳໃດເປັນລາບເລືອດ. ແມ່ນ ຂ້ອຍກໍຄືກັນ ມັນບໍ່ເປັນເລືອດແປງຈັກເທື່ອ. ເປັນລາບເລືອດ ລອງເຮັດໃຫ້ລອງເປັນຍາມໃດ ບໍ່ແຂງຈັກເທື່ອ ເປັນລາບເລືອດ. ຊິແຂງຈັ່ງໃດ ບໍ່ແມ່ນນ້ຳກ້ອນແໝ່. ເອົາລົງຊຸດສອງ ເອົາລົງຖາດເກົ່າເລີຍ. ຂົນສົ່ງຄືເກົ່າຫັ້ນລະ. ເບິດແລ້ວພີ່ນ້ອງ ເຮົາຊິເອົາຫອມໃສ່ບັດນີ້. ບ້ານອ້າຍ ຄັນມັນແຂງນີ້ຄືເປັນສົກເຫຼັກໄປເລີຍເດ້ ໄອລິນ. ແມ່ນ ສົກເຫຼັກ. ແມ່ນ ສົກເຫຼັກກໍຄື ໂອ້ ມັນຊິບໍ່ເຈັບບໍ່? ເອົາ ອ້າຍ ສົມມຸດງົວແປງເຮັດແບບດຽວກັນບໍ່? ຈັກບໍ່ຈັກ ເຮັດແຕ່ເລືອດແປງເປັດພີ່ນ້ອງ ຖ້າເບິ່ງວ່າມັນຊິແກ່ນບໍ່. ຈັ່ງໃດກໍແກ່ນຫັ້ນລະເນາະ ບໍ່ແມ່ນຫຍັງໃດ ຄືຂີ້ດິນນີ້ແຫຼະ. ທີ່ພັນຈາງູ ພັນຈາງູ ຄືພັນເຂົ້າປຸ້ນນີ້ບໍ່? ອ່ະ ປ່ອຍໃຫ້ເພິ່ນ ໄປ ບໍ່ເຂົ້າກ້ອງເນາະ. ມື້ນີ້ເປັນມື້ ຂ້ອຍບໍ່ໄດ້ວ່າ ໄປຢູ່ໃກ້ໆເນາະ. ດຽວເດັດຫອມໃສ່ຕາມຫຼັງເນາະ. ຈິບນີ້ ເອົາຫອມສະລະແໜ່ ຫຼືວ່າຜັກຫອມລາບບ້ານເຮົານີ້ແຫຼະ ໃສ່ນຳຫຼັງ. ດຽວຈັກໜ້ອຍຄ່ອຍໃສ່ມັນ. ເລີ່ມແກ່ນໆກັນແລ້ວ ແກ່ນແລ້ວ ແກ່ນແລ້ວ ຮຽບຮ້ອຍ. ຄືໄວແທ້. ປາດໂທ້ ປາດໂທ້ ແກ່ນແລ້ວເດ້. ສິ່ງມະຫັດສະຈັນຂອງອັນຄໍສະພານຕົວນີ້ ແຂງແລ້ວ ພີ່ນ້ອງ ແຂງແລ້ວອີ່ຫຼີ. ເບິ່ງດູ ເບິ່ງດູພີ່ນ້ອງ ເບິ່ງ ແກ່ນແລ້ວ. ປາດໂທ້ ເຮົາເຮັດເດ້ ເຮົາເຮັດອັນເລືອດແປງໝູ ມັນກໍບໍ່ເປັນຈັ່ງຊີ້ ມັນກໍເປັນຈ້ວງລ້ຽງຢູ່. ບໍ່ແມ່ນຈົ່ງເລງຕິ? ຈົ່ງເລງອັນດຽວກັນຫັ້ນລະ. ຕ້ອງທອດພິກແຫ້ງນຳເນາະ. ບ້ານພວກນ້ອງບໍ່ໃສ່ບັກຖົ່ວນຳບໍ່? ຖົ່ວດິນບໍ່? ບັກຖົ່ວດິນລະ. ອໍ ບໍ່ກິນໃສ່. ອັນນີ້ກິນ ໄອ້ທັງພີ່ນ້ອງທັງ ສປປ ລາວ ໃສ່ໄດ້ ກິນກັບໄອ້ກະປິ ຫ້າມພາດ ກະປິ ບັກຖົ່ວ ເອີຍ ໂອ້ ກະປິ ແຊບ. ນີ້ຕ້ອງຍີ່ຫໍ້ຫຍັງ? ຍີ່ຫໍ້ຫຍັງກໍໄດ້. ເອົາ ເຈົ້າບໍ່ມີສະປອນເຊີນີ້ຫວາ? ແມ່ນ ບໍ່ມີສະປອນເຊີ ຄັນເຂົ້າກໍເຂົ້າ. ກະປິເຮົາເດີຄັບເດີ. ຊ່ອງນີ້ກະປິຕ້ອງເຂົ້າ. ກິນກັບເຝີແຊບໆ. ບໍ່ແມ່ນເສັ້ນກ໋ວຍຕຽວບໍ? ເອົາເຂົ້າຂົ້ວມາຫໍ່. ຮະ ໃສ່ເຂົ້າຂົ້ວນຳ? ແມ່ນ ຫອມ. ເດີ ຊິກິນຄ່ອຍໃສ່ເນາະ. ບໍ່ ໃຈເຢັນໆ ຄືນ້ຳລວກໄກ່. ຜົມມາເຈີຂອງແລ້ວນີ້ ເຈີມຸກ ເອົາຊະບໍ່? ແລ້ວ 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 ຈ້າງໂງ່ໃຫ້ເບິ່ງດູພີ່ນ້ອງ ຫັນໜ້າມາໃສ່ກ້ອງດູ. ມາເຈີຂອງແລ້ວມື້ນີ້ ຂອງແທ້. ມື້ໜ້າ ນຳບໍ່ທັນດອກ ມື້ໜ້າ ນ້ອງຂີ່ລົດ ໄປສອນນຳອ້າຍເດີ ຊິພາໄປສອນວິຊາ ພິກແຫ້ງຢູ່ເດ້ ວິຊາງູນຳ. ວິຊາງູ ໂອ້ ຫຼິ້ນບໍ່ເປັນ ນ້ອງບໍ່ແມ່ນງູ. ນີ້ໄພລິນກໍໄດ້ເຮັດເປັນທີ່ຮຽບຮ້ອຍແລ້ວ ນີ້ກໍຄືເລືອດແປງ ເຂົ້າລົງກໍຄືແກ່ນເລີຍ ຄືຂີ້ດິນເລີຍ. ເອີຍ ບໍ່ແມ່ນແລ້ວ. ສຳລັບມື້ນີ້ນ້ອງກໍຊິໄດ້ອຳລາພາຈາກພີ່ໆນ້ອງໆໄປແລ້ວເນາະ ກໍເອົາໄວ້ເຈີກັນໃນຄລິບໜ້າ EP ໜ້າ ຊິເປັນຫຍັງກໍຢ່າລືມຝາກຕິດຕາມ ແລ້ວກໍກົດໄລກົດແຊເພື່ອເປັນກຳລັງໃຈໃຫ້ນ້ອງນຳເນາະ. ສຳລັບມື້ນີ້ຂໍຕົວລາໄປກ່ອນ ຂໍກ່າວຄຳວ່າສະບາຍດີ.